ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຜູ້ນຳສູງສຸດຂອງຫວຽດນາມປະກາດຍຸດທະສາດເສດຖະກິດໃໝ່, ຕັ້ງເປົ້າການຈະເລີນເຕີບໂຕຂອງ GDP ທີ່ 10% ພາຍໃນ 5 ປີ, ໂດຍອີງໃສ່ເຕັກໂນໂລຊີ, ການເສີມສ້າງພາກເອກະຊົນ ແລະ ການປາບປາມການສໍ້ລາດບັງຫຼວງຢ່າງຈິງຈັງ, ພ້ອມດ້ວຍການປະຕິຮູບລະບົບການປົກຄອງຄັ້ງໃຫຍ່ທີ່ສຸດໃນຮອບຫຼາຍທົດສະວັດ. ອີງຕາມລາຍງານຂອງສຳນັກຂ່າວຕ່າງປະເທດ, ທ່ານ ໂຕ ເລີມ ເລຂາທິການໃຫຍ່ພັກຄອມມູນິດຫວຽດນາມ ໄດ້ກ່າວໃນພິທີເປີດກອງປະຊຸມໃຫຍ່ຂອງພັກວ່າ, ປະເທດຫວຽດນາມຈຳເປັນຕ້ອງຮັບເອົາໂມເດວເສດຖະກິດແບບໃໝ່, ທັງນີ້ກໍເພື່ອບັນລຸເປົ້າໝາຍການຈະເລີນເຕີບໂຕທາງດ້ານເສດຖະກິດໃນລະດັບ 10% ຂອງ GDP ຕໍ່ປີ. ພ້ອມກັນນັ້ນກໍຍັງເນັ້ນໜັກເຖິງບົດບາດສຳຄັນຂອງເຕັກໂນໂລຊີ, ພາກເອກະຊົນ ແລະ ການຕໍ່ສູ້ກັບການສໍ້ລາດບັງຫຼວງຢ່າງຈິງຈັງ. ທ່ານ ໂຕ ເລີມ ເລຂາທິການໃຫຍ່ພັກຄອມມູນິດຫວຽດນາມໄດ້ກ່າວວ່າ, ຫວຽດນາມນັ້ນຕ້ອງຮັກສາການຈະເລີນເຕີບໂຕຢ່າງໄວວາ, ຄຽງຄູ່ກັບການຮັກສາຄວາມເປັນເອກະລາດທາງດ້ານນະໂຍບາຍ, ທ່າມກາງການແຂ່ງຂັນທີ່ຮຸນແຮງຂຶ້ນລະຫວ່າງສອງມະຫາອຳນາດທາງດ້ານການເມືອງ ແລະ ເສດຖະກິດຂອງໂລກ. ໃນຄຳປາໄສທາງນະໂຍບາຍທີ່ຄອບຄຸມຫຼາຍດ້ານ, ນັບຕັ້ງແຕ່ດ້ານພະລັງງານສີຂຽວ, ໂຄງສ້າງພື້ນຖານ, ຈົນໄປເຖິງການປ້ອງກັນປະເທດ, ທ່ານ ໂຕ ເລີມ ໄດ້ເນັ້ນຢ້ຳວ່າ, ພວກເຮົາຕ້ອງມຸ່ງໝັ້ນປ່ຽນແປງກອບແນວຄວາມຄິດ, ປັບປຸງສະຖາບັນ ແລະ ຍົກລະດັບຄວາມອາດສາມາດໃນການບໍລິຫານປະເທດຊາດ. ພ້ອມກັນນັ້ນກໍຍອມຮັບວ່າຈຸດອ່ອນທີ່ໃຫຍ່ທີ່ສຸດໃນປັດຈຸບັນນີ້, ນະໂຍບາຍທີ່ດີຫຼາຍຢ່າງນັ້ນຍັງບໍ່ທັນໄດ້ຖືກນຳມາຈັດຕັ້ງປະຕິບັດຢ່າງມີປະສິດທິພາບ. ທ່ານໄດ້ກ່າວວ່າ, ພວກເຮົາຕ້ອງລົງມືປະຕິບັດຢ່າງເດັດຂາດ ແລະ ໜັກແໜ້ນ, ຫຼີກລ່ຽງແນວຄິດສວຍໂອກາດ, ເຫັນແກ່ພັກພວກ, ລະເລີຍຜົນປະໂຫຍດສ່ວນລວມ. ນອກຈາກທ່ານ ໂຕ ເລີມ ໄດ້ກ່າວປາໄສຕໍ່ກອງປະຊຸມໃຫຍ່ຂອງພັກຄອມມູນິດຫວຽດນາມແລ້ວ, ຜູ້ແທນກອງປະຊຸມກໍຍັງໄດ້ພິຈາລະນາຮັບຮອງເອົາແຜນເສດຖະກິດໃໝ່ຂອງຫວຽດນາມ, ໂດຍຕັ້ງເປົ້າອັດຕາການຈະເລີນເຕີບໂຕສະເລ່ຍຢ່າງໜ້ອຍ 10% ຕໍ່ປີໃນຊ່ວງ 5 ປີຂ້າງໜ້າ. ຫຼັງຈາກປີ 2025 ຜ່ານມານັ້ນ, ເສດຖະກິດຂອງຫວຽດນາມຂະຫຍາຍໂຕຢູ່ທີ່ 8.02%, ເຖິງແມ່ນວ່າຈະປະເຊີນກັບພາສີນຳເຂົ້າຈາກສະຫະລັດອາເມລິກາສູງເຖິງ 20% ກໍຕາມ. ເອກະສານຮ່າງແຜນ 5 ປີໄດ້ເຜີຍແຜ່ລ່ວງໜ້ານັ້ນ ໄດ້ລະບຸໄວ້ຢ່າງຊັດເຈນເຖິງການຊຸກຍູ້ດັນພາກເອກະຊົນໃຫ້ເປັນໜຶ່ງໃນເຄື່ອງຈັກຍູ້ດັນການຈະເລີນເຕີບໂຕທາງດ້ານເສດຖະກິດທີ່ສຳຄັນທີ່ສຸດຂອງຫວຽດນາມ, ພ້ອມມຸ່ງສ້າງກຸ່ມບໍລິສັດຂະໜາດໃຫຍ່ຂອງຫວຽດນາມ. ມະຕິ Resolution 68 ໃນປີທີ່ຜ່ານມານັ້ນ ໄດ້ຍົກລະດັບພາລະບົດບາດພາກເອກະຊົນຈາກແຮງຂັບເຄື່ອນທີ່ສຳຄັນໄປສູ່ແກນກາງຫຼັກຂອງການຈະເລີນເຕີບໂຕທາງດ້ານເສດຖະກິດຂອງຫວຽດນາມ. ໃນຂະນະດຽວກັນນັ້ນ, ວິສາຫະກິດຂອງລັດ ເຊິ່ງຖືກເນັ້ນຢ້ຳເຖິງບົດບາດໃນການປະຕິບັດມະຕິ Resolution 79 ຈະຍັງເຮັດໜ້າທີ່ນຳພາທາງດ້ານຍຸດທະສາດ, ຮັກສາຄວາມໝັ້ນຄົງດ້ານເສດຖະກິດມະຫາພາກ ແລະ ດູແລຄວາມດຸ່ນດ່ຽງທີ່ສຳຄັນ. ພ້ອມກັນນັ້ນກໍຕ້ອງເລັ່ງປະດິດສ້າງນະວັດຕະກຳໃໝ່ໆໃຫ້ເກີດຂຶ້ນ. ນອກຈາກນັ້ນ, ທ່ານ ໂຕ ເລີມ ກໍຍັງໄດ້ຢັ້ງຢືນວ່າ ເສດຖະກິດຂອງພາກລັດນັ້ນຍັງຄົງເປັນເສົາຫຼັກໃນການກຳນົດທິດທາງ ແລະ ນຳພາການພັດທະນາປະເທດ. ເມື່ອຫວຽດນາມຕັ້ງເປົ້າໝາຍຂຶ້ນເປັນປະເທດທີ່ມີລາຍໄດ້ສູງພາຍໃນປີ 2033, ແຜນດັ່ງກ່າວກໍໄດ້ໃຫ້ຄວາມສຳຄັນກ່ຽວກັບການພັດທະນາ ແລະ ການເປັນເຈົ້າຂອງອຸດສາຫະກຳເກີດໃໝ່ ເຊັ່ນ ເຊມິຄອນດັກເຕີ, ລະບົບອັດຕະໂນມັດ ແລະ ຫຸ່ນຍົນ. ແຜນດັ່ງກ່າວນັ້ນແມ່ນເນັ້ນໃສ່ອະທິປະໄຕທາງດ້ານຍຸດທະສາດ, ການເພິ່ງພາຕົນເອງ ແລະ ຄວາມເປັນເອກະລາດທາງດ້ານນະໂຍບາຍ, ຄຽງຄູ່ກັບການເປີດຮັບການຄ້າ ແລະ ການລົງທຶນຈາກຕ່າງປະເທດ. ທັງນີ້ກໍເພື່ອຫຼຸດຜ່ອນຄວາມສ່ຽງ ຫຼືວ່າຄວາມອ່ອນແອທີ່ອາດຈະເກີດຂຶ້ນຈາກປັດໄຈພາຍນອກນັ້ນເອງ, ທ່ານຜູ້ຊົມ. ອັນນັ້ນຄືການຕັ້ງເປົ້າການຈະເລີນເຕີບໂຕທາງດ້ານການພັດທະນາເສດຖະກິດຂອງປະເທດຫວຽດນາມນັ້ນເອງ, ທ່ານຜູ້ຊົມ. ເຊິ່ງຫວຽດນາມນັ້ນຕັ້ງເປົ້າໃຫ້ GDP ຂອງຕົນເອງຂະຫຍາຍຕົວຢູ່ທີ່ລະດັບ 10% ໃນອີກ 5 ປີຕໍ່ໜ້າ. ຄາດວ່າຈະເຮັດໃຫ້ຫວຽດນາມນັ້ນເປັນປະເທດທີ່ພັດທະນາມີລາຍໄດ້ລະດັບສູງໃນປີ 2033 ນັ້ນເອງ, ທ່ານຜູ້ຊົມ. ຈະສັງເກດເຫັນວ່າປະເທດຫວຽດນາມນັ້ນມີແຜນການ ຫຼືວ່າມຸ່ງເນັ້ນໄປທີ່ການພັດທະນານະວັດຕະກຳ, ໂດຍສະເພາະແມ່ນເຕັກໂນໂລຊີ. ນອກຈາກນັ້ນ, ຫວຽດນາມເອງກໍຍັງເນັ້ນເຖິງການເພິ່ງພາຕົນເອງໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້. ຂະນະດຽວກັນກໍມີການເປີດໂອກາດການຮ່ວມມືການລົງທຶນກັບຕ່າງປະເທດ, ແຕ່ຈະບໍ່ມີການເພິ່ງພາການລົງທຶນຈາກຕ່າງປະເທດຫຼາຍຈົນເກີນໄປ, ເພາະຈະເຮັດໃຫ້ຫວຽດນາມນັ້ນເກີດຄວາມອ່ອນແອໄດ້ໃນອະນາຄົດ. ສະນັ້ນ, ຕ້ອງເພິ່ງພາຕົນເອງໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້. ນອກຈາກນັ້ນ, ຫວຽດນາມເອງກໍຍັງຢັ້ງຢືນເຖິງຈຸດຢືນຂອງຕົນເອງກ່ຽວກັບນະໂຍບາຍນັ້ນ ຕ້ອງມີຄວາມເປັນເອກະລາດ, ບໍ່ມີການແຊກແຊງຈາກພາຍນອກຢ່າງເດັດຂາດ. ອັນນັ້ນຄືແຜນຍຸດທະສາດ ຫຼືວ່າແຜນພັດທະນາເສດຖະກິດສັງຄົມຂອງຫວຽດນາມໃນອີກ 5 ປີຕໍ່ໜ້າ ທ່ານຜູ້ຊົມ. ສ່ວນວ່າປະເທດລາວຂອງພວກເຮົານັ້ນ ກໍມີໂຄງການການເມືອງຂອງພັກທີ່ໄດ້ລະບຸອອກມາ 11 ຂໍ້ດ້ວຍກັນ ທ່ານຜູ້ຊົມ, ກໍມີລັກສະນະຄ້າຍໆກັນກັບປະເທດຫວຽດນາມນັ້ນແຫຼະ ທ່ານຜູ້ຊົມ. ແລະ ຂ້າພະເຈົ້າເອງກໍຫວັງຢ່າງຍິ່ງວ່າ ທັງລາວ ແລະ ຫວຽດນາມນັ້ນ ຈະປະສົບຜົນສຳເລັດໃນການພັດທະນາເສດຖະກິດສັງຄົມໃນອີກ 5 ປີຂ້າງໜ້າ ຕາມທີ່ໄດ້ກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມຂອງພັກນັ້ນເອງ ທ່ານຜູ້ຊົມ. ສະບາຍດີ.